ຫົວມານຫັ້ນ. ນີ້ແຫຼະ ມີບາງຄົນກໍຊິຮູ້ ມີບາງຄົນກໍຊິບໍ່ຮູ້. ແຕ່ວ່າພວກບາດເຈັບກໍມາຈາກພວກນັ້ນແຫຼະ ທີ່ຂ້າພະເຈົ້າປົວ. ລາວເຂົ້າມານຳໄທບ້ານ. ຂອບໃຈເດີ ເອຣິກເດີ. Merci beaucoup de suivi ma diffusion. ດັ່ງນັ້ນແຫຼະ ຄວາມຈິງພີ່ນ້ອງ, ຄວາມເຈັບປວດທີ່ຂ້າພະເຈົ້າມີນີ້ ບໍ່ສາມາດຢຽວຢາໄດ້ຈາກການມາກະທຳຊ້ຳເຕີມນີ້ນະ. ທີ່ມາເຫັນການກະທຳຊ້ຳເຕີມຂອງພວກລາວແດງ, ເຮົາບໍ່ຄິດເລີຍວ່າລາວແດງຄອມມູນິດຊິນຳເຮົາມາເພື່ອວ່າມາເຍາະເຍີ້ຍເຮົາເຖິງຕ່າງປະເທດ. ແຕ່ຄົນລາວພວກຕາຍບໍ່ຫຼາບພວກນີ້, ພວກຄວາມຈຳຕື້ນ, ພວກຄວາມຈຳເສື່ອມພວກນີ້ ຍັງໄປແລ່ນສະໜັບສະໜູນ, ຍັງໄປເຊີນທູດມາອອກງານ, ຍັງເຊີນທູດມາປະຊຸມ ແລະ ໂຕເອງໄປຮັບໃບຍ້ອງຍໍສັນລະເສີນ. ມຶງຊິເອົາໜ້າໄປໄວ້ໃສກໍມຶງເອົາໄປໂລດ. ຍັງເຊີນຄູບາໄປອີກ, ຄູບາບາງອົງກໍເປັນຈັ່ງຊັ້ນອີກ. ຂ້າພະເຈົ້າຈົດຈຳໄວ້ເບິດ, ຂ້າພະເຈົ້າຖ່າຍຮູບໄວ້ເບິດພີ່ນ້ອງ, ຂ້າພະເຈົ້າບັນທຶກຊື່ສຽງໄວ້ເບິດນະ. ອັນນີ້ແຫຼະເລື່ອງຂອງມັນ. ຖາມວ່າຄົນລາວທີ່ໜີມາເຄິ່ງປະເທດຄ່ອນປະເທດນັ້ນ ມີຫົວໃຈໄໝ? ມີຫົວໃຈເປັນມະນຸດບໍ່ລະ? ມີຫົວໃຈເປັນຄົນບໍ່ ຫຼືວ່າ ເຂົ້າໃຈຢູ່ບໍ່ວ່າມັນເປັນຫຍັງ? ວ່າຕົວເອງເປັນໃຜ? ເປັນຫຍັງຈະມາຢູ່ອາເມລິກາ? ເປັນຫຍັງຈະມາຢູ່ການາດາ? ເຫັນບໍ່ ເຈົ້າຂອງປະເທດເຂົາ ເຂົາບໍ່ພໍໃຈ ເຂົາເຕະກັບບ້ານນະ ເຫັນບໍ່? ເກີດການເປັນຈຳແນກເຊື້ອຊາດຂຶ້ນມາ ເຈົ້າຊິເຮັດຈັ່ງໃດ? ພີ່ນ້ອງເມືອງຝຣັ່ງຕອນນີ້ກໍອາດຈະສະໜຸກເດ້ ວ່າໂຕເອງສະໜຸກຢູ່ເມືອງຝຣັ່ງ ເຂົ້າໃຈຢູ່. ແຕ່ມື້ໜຶ່ງປະເທດຝຣັ່ງເສດເກີດໂອລະຫົນຂຶ້ນມາ, ເກີດເປັນການຈຳແນກເຊື້ອຊາດ, ເກີດເປັນການຂັດແຍ່ງຂຶ້ນມາ, ພວກທ່ານຈະທຳຢ່າງໃດ? ພວກທ່ານຈະວາງໂຕເປັນແນວໃດວະ? ບາງຄັ້ງຝຣັ່ງເສດນີ້ກາຍເປັນຈຳແນກເຊື້ອຊາດກໍມີບາງຄັ້ງ. ອາເມລິກາກໍເປັນໄດ້ຄືກັນ. ໃນຕອນນີ້ອາເມລິການີ້ ພວກເອັກສະເຕຣມິສຂວາຈັດນີ້ ບໍ່ມັກອົບພະຍົບ, ກຽດຊັງອົບພະຍົບ, ເຮດ ກຽດຊັງອົບພະຍົບແລ້ວດຽວນີ້. ເຂົາບໍ່ໄດ້ເລືອກວ່າເຈົ້າເປັນໃຜ. ແຕ່ກ່ອນຢູ່ບ້ານຂ້າພະເຈົ້າຢູ່ການາດານີ້ ກໍເກີດເປັນການກຽດຊັງອົບພະຍົບຄືກັນ. ມີຄົນທ້ອງຖິ່ນຂອງເຂົາ, ເຂົາດ່າພວກຂ້າພະເຈົ້າວ່າຈິນຕອກ ແລະ ຂ້າພະເຈົ້າຕອບໂຕ້ດ້ວຍເຫດດ້ວຍຜົນ, ເຂົາຈັ່ງເຊົາເດ້, ເຂົາຈັ່ງຢຸດເດ້. ຫຼານຄິດວ່າລາວຕ້ອງຢູ່ຕ່າງປະເທດຫຼາຍລ້ານຄົນ ໂຮມກັນຟ້ອງສານໂລກຊິໄດ້ບໍ່ລຸງ? ລາວໃນພຸ້ນມັນມີຜູ້ມີຄວາມຮູ້ນຳພາປະຊາຊົນ, ນາຍພົນນາຍພັນ ແຕ່ລະກະຊວງມັນແມ່ນລູກເຂົາໝົດ ເປັນຫົວໜ້າປະຊາຊົນໝົດ. ປັນຍາລຸງເອີຍ ສູ້ເດີ. ດັ່ງນັ້ນແຫຼະພີ່ນ້ອງ, ກະແມ່ນຄວາມເວົ້າທີ່ລຸງເວົ້ານັ້ນແຫຼະ. ລາວຕ້ອງເຂົ້າໃຈວ່າໂຕເອງເປັນຫຍັງຈັ່ງມາ, ມັນເກີດຫຍັງຂຶ້ນກັບປະເທດເຮົາ ຈັ່ງມີຈຽງຈິກຈຽງຈີນມາຢຽບມາຢຳຄົນລາວໃນປະເທດ. ເຮົາທີ່ໜີມາລອດແລ້ວນີ້ ເຮົາຊິຖິ້ມລູກຖິ້ມຫຼານ, ເຮົາຊິຖິ້ມບ້ານຖິ້ມເມືອງ ແລະ ກັບຄືນໄປຕອກຢ້ຳ, ກັບຄືນໄປເອົາເດັກນ້ອຍເປັນເມຍ, ກັບຄືນໄປສວຍໂອກາດຄົນທີ່ອ່ອນແອແນວໃດ? ຂ້າພະເຈົ້າຮູ້ວ່າມັນໄດ້ໂອກາດເວີຍ, ກັບຈາກຝຣັ່ງເສດ, ກັບຈາກອາເມລິກາ, ເຖົ້າ 70 80 ກໍສາມາດເອົາເດັກນ້ອຍໄປນອນນຳໄດ້. ເພາະວ່າເງິນ, ອຳນາດເງິນ, ເພາະວ່າເຂົາຈົນ. ຄິດຈັ່ງໜຶ່ງກໍຄືວ່າຄັກຫັ້ນແຫຼ້ວ, ຄືວ່າມ່ວນ, ຄືວ່າອອນຊອນ, ແຕ່ຄິດຈັ່ງໜຶ່ງແມ່ນການຊ້ຳເຕີມລູກຫຼານເຮົາເດ້, ແມ່ນຢຽບຢ່ຳເຂົາໃດ໋, ຢຽບຢ່ຳກຽດສັກສີເຂົາໃດ໋. ຄົນລຸ້ນພໍ່ເຂົາກໍເອົາ, ຄົນລຸ້ນແມ່ເຂົາກໍເອົາ, ຄົນລຸ້ນປູ່ເຂົາກໍເອົາ, ເຂົາບໍ່ສົນເງິນເສຍຢ່າງ. ສຶກສາໃຫ້ມັນຮູ້ກັນເບິດແລ້ວແນວນີ້, ມັນເປັນຄວາມຈິງ. ລາວທຳລາຍກັນເອງແມ່ນນ້ອຍ. ພວກຢູ່ຕ່າງປະເທດກໍບໍ່ໄດ້ຕື່ນ ບໍ່ໄດ້ຝັນ, ຍັງນອນຫຼັບ, ຍັງຄິດວ່າຕົວເອງເປັນເທວະດາ, ບໍ່ຄິດວ່າມື້ໜຶ່ງຕ້ອງຕາຍໄປ ແລະ ລູກຫຼານຜູ້ເກີດໃໝ່ໃຫຍ່ລຸນຈະຮັບກຳແທນ. ດຽວນີ້ເຂົາຮັບກຳ, ດຽວນີ້ລູກຫຼານເຮົາຮັບກຳ. ເຮົາມາຢູ່ຕ່າງປະເທດ ເຮົາກໍຊ່ອຍບໍ່? ຊ່ອຍ, ຊ່ອຍສົ່ງເງິນສົ່ງຄຳໄປກໍພໍແຕ່ທຸເລົາ ບໍ່ໄດ້ໄປການແກ້ບັນຫາເດ້ ມັນທຸເລົາ. ຖາມວ່າ ອີ່ຫຼ້າເອີຍ ເປັນຫຍັງຈັ່ງໄປເຮັດວຽກຢູ່ເມືອງໄທ? ບໍ່ມີເງິນ ບໍ່ມີທຶນ ຢູ່ບໍ່ໄດ້ ມັນຮ້ອນຢູ່ໃນບ້ານ ມັນຮ້ອນມັນຮົນ ມັນຢູ່ບໍ່ໄດ້. ສົ່ງໃຫ້ແລ້ວເດີ ໂຮງແຮມຫ້າດາວ ເຄືອບຄຳສົດໆ 24 ກະລັດ ຢູ່ຮາໂນ້ຍ. ເອົ້າ ມັນຊິບໍ່ເຄືອບຄຳຈັ່ງໃດ ເພາະວ່າເຂົາເອົາຄຳຈາກປະເທດລາວໄປຫຼວງຫຼາຍໄພມາກ. ແກວຢູ່ລາວຂຸດຄຳໄປໃຫ້ ແກວຄຳໄຕ ແກວສອນໄຊ ແກວທອງລຸນຂຸດໄປໃຫ້ ແກວໄກສອນເອົາຄຳເປີດໃຫ້ເຂົາ ເຂົາຂຸດເອົາລ້າ ຂຸດເອົາຟຣີ. ແລະເຫດຜົນທີ່ມັນກ່າວຫາພວກເຮົານະ ກ່າວຫາຄົນລາວແທ້ໆວ່າເປັນຫຍັງ? ວ່າເປັນຄົນຂາຍຊາດ. ຄົນຂາຍຊາດ ຄົນທໍລະຍົດຊາດ ມັນວ່າ ແກວກ່າວຫາຄົນລາວເດ້ ແກວສອນໄຊ ແກວສອນໄຊມັນວ່າມັນຮັກຊາດ ແມ່ນ ມັນຮັກຊາດແກວມັນ ແຕ່ມັນບໍ່ໄດ້ຮັກຊາດລາວເດ້. ມັນເປັນນາຍລາວ ມັນເປັນນາຍົກລາວ ແຕ່ມັນຮັກຊາດແກວມັນ ມັນຮັກເຊື້ອຊາດເຜົ່າພັນມັນ. ນີ້ ອັນນີ້ແຫຼະ ໃຫ້ພວກທ່ານຄິດເບິ່ງ ແລະຕົ້ນປາຍສາເຫດພວກທ່ານໜີມານະ ຂ້າພະເຈົ້າກໍເລົ່າໃຫ້ຟັງແລ້ວເດ້ວ່າມັນເກີດເຫດຮ້າຍນັ້ນ ມັນເກີດຄວາມຮຸນແຮງເດ້. ແມ່ນອຶດຢາກຕ້ອງໄດ້ເອົາແລ້ວ ຜົວເຖົ້າກະດາຍ ຫຼອກຂາຍກະຫຼອກ ຍອມແລ້ວລຸງເອີຍ. ລຸງເຂົ້າໃຈ ພໍ່ຕູ້ເຂົ້າໃຈ ປູ່ເຂົ້າໃຈ ຄວາມຈຳເປັນ ຈົນເຂົາກ້າປາກເວົ້າວ່າ ໂລກເອດກັບໂລກອຶດ ລູກກໍຊິເລືອກໂລກເອດຫັ້ນແຫຼ້ວວ່າຊັ້ນ ໂລກອຶດໂລກຢາກນີ້ຊິບໍ່ເລືອກແລ້ວວ່າຊັ້ນ. ນີ້ແຫຼະ ມັນເກີດເຫດຮ້າຍກັບບ້ານເຮົາ. ຂ້າພະເຈົ້າກໍປະສົບດ້ວຍໂຕຂ້າພະເຈົ້າເອງກ່ອນຊິໜີມາ. ນາມສະກຸນພົມວິຫານ ເປັນນາມສະກຸນສີພັນດອນ ແມ່ນພວກນີ້ເປັນແກວ ນາມສະກຸນປອມອັນນີ້ນະ. ເຂົາປ່ຽນຊື່ນາມສະກຸນປອມ ໃຫ້ທຸກຄົນຮູ້ຈັກເອົາໄວ້. ແກວໄກສອນນີ້ກໍບໍ່ແມ່ນນາມສະກຸນມັນເດ້. ແກວຄຳໄຕກໍບໍ່ແມ່ນນາມສະກຸນມັນເດ້ ມັນປອມເອົາຊື່ໆ. ນີ້ແຫຼະ ເຫດຜົນທີ່ຄົນລາວໜີ ຂ້າພະເຈົ້າກໍເວົ້າແລ້ວ. ພວກທີ່ໜີມານີ້ ບາງຄົນກໍຖືກ ແຕ່ວ່າບໍ່ຮູ້ຈັກ. ພໍ່ໄປສຳມະນາ ຄຳວ່າສຳມະນານັ້ນເປັນຄຳເວົ້າທີ່ຫວານ ເປັນຄຳເວົ້າທີ່ມ່ວນ ຄືວ່າໄປອົບຮົມ ໄປສຳມະນາ ແຕ່ທີ່ຈິງແລ້ວໄປຖືກຄຸມຂັງ ໄປຖືກສັບປະທຸກທໍລະມານ ລອດລົ້ມລອດຕາຍ ກ່ອນຊິໄດ້ມາ ບາງຄົນຢາກມາ ເຊັນສັນຍາວ່າຈະໄປເຄື່ອນໄຫວຢູ່ຕ່າງປະເທດ ເຊັນສັນຍາວ່າໄປແລ້ວຈະໄປກົບເກື່ອນໄວ້ ຈະໄປກົດດັນໄວ້ ເພື່ອບໍ່ໃຫ້ມີການຕໍ່ຕ້ານ ຈະໄປຂັດຂວາງໄວ້ ໄດ້ເຊັນສັນຍາກັບເຂົາໄດ໋. ມາແລ້ວຕ້ອງເຮັດໜ້າທີ່ນັ້ນ ບາງຄົນຕ້ອງອຶມອຳໄວ້. ນີ້ແຫຼະ ດັ່ງນັ້ນພວກທີ່ມາແຕ່ສຳມະນາຈັ່ງບໍ່ກ້າເຮັດຫຍັງ ເພາະໄດ້ເຊັນສັນຍາກ່ອນຊິໄດ້ຖືກປ່ອຍມາ. ບາງຄົນກໍເສຍທາດຂາດຄຸນ ເສຍຈິດແລ້ວ ເປັນເດີໆດາໆແລ້ວ ເພາະເຂົາທຳລາຍສະໝອງແລ້ວ. ມັນເປັນແບບນັ້ນ. ບາດນີ້ ພວກຈຳພວກທີສອງ ກັບຄືນໄປເມືອງລາວ. ໂອ້ຍ ລຸງສຸນທະລາເອີຍ, ນ້ອງຊາຍຂ້ອຍໄດ້ເປັນອະທິບໍດີເດ້. ນ້ອງຊາຍຂ້ອຍກຳລັງຊິໄດ້ເປັນອະທິບໍດີ. ອະທິບໍດີໂຈນ, ອະທິບໍດີຄາດຕະກຳນັ້ນເດ້, ກຳລັງຊິໄດ້ເປັນ. ນ້ອງຊາຍຂ້ອຍໄດ້ເປັນຕຳຫຼວດໃຫຍ່ເດ້, ມັນມີບົດບາດເດ້, ມັນມີລົດຫຼູເດ້, ມັນມີເຮືອນຫຼັງໃຫຍ່ເດ້. ໂອ້ຍ ນ້າບ່າວຂ້ອຍໄດ້ເປັນພາສີເດ້. ເຮືອນນີ້ປູດຕົວ ສ່ຳຄະລືຫາດ ໄດ້ເປັນພາສີ. ຟັງເອົາເດີພວກເຈົ້າ, ພວກລາວຕ່າງປະເທດໄປສະອອນແນວນັ້ນໄດ໋. ໃຫຍ່ກວ່າເຮືອນເຈົ້າ ອ້າຍສຸນທະລາ, ເຮືອນພວກຢູ່ເມືອງລາວຫັ້ນ. ແມ່ນ, ອັນນີ້ບໍ່ຕິ, ເພາະເມືອງລາວເປັນປະເທດໂຕເອງ, ຢາກປຸກໃຫຍ່ສ່ຳໃດກໍໄດ້. ຢູ່ນີ້ລຸງສຸນທະລາ ຖ້າຢາກໄດ້ໃຫຍ່ ປຸກເອົາເອງກໍໄດ້ ຖ້າມັນມີດິນແບບນັ້ນນະ. ແຕ່ຢູ່ນີ້ປຸກໃຫຍ່ບໍ່ໄດ້ ປຸກໃຫຍ່ເທົ່າໃດເສຍພາສີຫຼາຍຂຶ້ນເທົ່ານັ້ນຢູ່ນີ້. ປຸກເອງໄດ້ບໍ່? ໄດ້ ເອົາຊີເມັນມາກໍ່ໃຫ້ມັນໃຫຍ່ຂຶ້ນກໍໄດ້ ແຕ່ວ່າຕ້ອງເສຍພາສີເດ້. ນັ້ນໃດ໋. ແຕ່ຢູ່ເມືອງລາວນີ້ ມັນເປັນປະເທດເຮົາເອງ ເຈົ້າຊິປຸກໃຫຍ່ສ່ຳໃດກໍປຸກ. ລຸງສຸນທະລາກໍສາມາດເຮັດເຮືອນເອງໄດ້ ໃຫຍ່ຂຶ້ນໄດ້ ຢູ່ເມືອງລາວ ຖ້າຢູ່ເມືອງລາວ. ມັນລະມາອວດກັນແບບນີ້ໄດ໋ພີ່ນ້ອງ ເຫີໄປນຳແບບນີ້ໄດ໋. ເຂົາຈະເລີນຫຼາຍແລ້ວວ່າຊັ້ນເດ້ ເຂົາມີລົດໄຟຄວາມໄວສູງແລ້ວເດ້ ແກ້ວເມກ. ອັນໃດເຂົາກະຮັ່ງກະມີ ເຂົາດີເບິດເມືອງລາວນະ. ບາງຄົນກໍຂາຍເຮືອນເມືອເວີຍ ຂາຍເຮືອນເມືອຢູ່ເມືອງລາວ ແລ້ວກໍອອກວິດີໂອມາ ໂອ້ຍ ສະໜຸກສຸກສະບາຍຫຼາຍວ່າຊັ້ນ. ໄປ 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 ພາກັນໄປໃຫ້ໝົດ ພວກໃດຢາກໄປນະ. ດັ່ງນັ້ນແຫຼະ ສາເຫດທີ່ຄົນລາວໜີມານະ ມັນໜີມາຈຳນວນຫຼວງຫຼາຍໄພມາກ ພີ່ນ້ອງ ມາທົນທຸກທໍລະມານ. ບາງຄົນລຸ້ນມາກ່ອນມັນບໍ່ໄດ້ຍາກ ລຸ້ນພວກທີ່ມາກ່ອນ ລຸ້ນສະໄໝລຸງໂພມານັ້ນ ຝຣັ່ງເຂົາມາຮັບເອົາໄປໂລດ ອາເມລິກາມາຮັບເອົາໄປໂລດ ບໍ່ໄດ້ສຳພາດຊ້ຳນະ ໄລ່ຕ້ອນຂຶ້ນລົດຂຶ້ນຍົນໄປໂລດ ເພາະຕອນນັ້ນເຂົາຢາກໄດ້ຄົນ ເຂົາຢາກໄດ້ແຮງງານ ແລະ ນະໂຍບາຍເຂົາບໍ່ໄດ້ເຄັ່ງຄັດ. ຕໍ່ມາແລ້ວອົບພະຍົບລົ້ນເຂົ້າແລ້ວ ເຂົ້າປະເທດເຂົາມັນລົ້ນແລ້ວບາດນີ້ ອາເມລິກາກໍມີແຕ່ອົບພະຍົບເຂົ້າໄປ. ຊົນເຜົ່າບັກຈຸມມະລີກິນຄົນແມ່ນບໍ່ ຢູ່ເຂດອັດຕະປືແມ່ນບໍ່ລຸງໂພ? ບາດນີ້ພີ່ນ້ອງ ຄົນທີ່ມານຳຫຼັງໄດ໋ບາດນີ້ ລຸ້ນຂ້າພະເຈົ້າມານີ້ນະ ປະເທດໄທບໍ່ໃຫ້ເປັນອົບພະຍົບ ຜັກດັນໃຫ້ເປັນຜູ້ຕ້ອງຫ້າມເຂົ້າເມືອງຜິດກົດໝາຍໄດ໋ບາດນີ້ ບໍ່ມີອະນຸຍາດໃຫ້ໄປຕ່າງປະເທດໄດ໋ບາດນີ້ ລໍຢູ່ນັ້ນ 5 ປີພີ່ນ້ອງ ກ່ອນຊິໄດ້ມາຕ່າງປະເທດນີ້ 5 ປີເດ້. ຕໍ່ສູ້ ຂຽນໜັງສືໄປປະເທດນັ້ນ ຂຽນໜັງສືໄປປະເທດນີ້ ໃຫ້ເຂົາເຈົ້າມາກົດດັນ ໃຫ້ເຂົາເຈົ້າມາຂໍລັດຖະບານໄທ ໃຫ້ມີການອະນຸຍາດໃຫ້ໄປຕ່າງປະເທດ ຈົນກວ່າມະຫາດໄທອອກ MOI ໃຫ້ ຈັ່ງໄດ້ສຳພາດ ຈັ່ງໄດ້ໄປປະເທດການາດາໃນປີ 1986 ພີ່ນ້ອງ. ຂ້າພະເຈົ້າເຈັບບໍ່? ເຈັບ. ປວດບໍ່? ປວດ. ທໍລະມານຢູ່ໃນສູນ ເງິນບາດໜຶ່ງກໍບໍ່ມີລາງເທື່ອ. ມັນລຳບາກບໍ່? ລຳບາກ. ສ່ຽງໄພບໍ່? ສ່ຽງໄພ. ເຂົາຂ້າກັນຕາຍ ເຂົາລັກ ເຂົາປຸ້ນ ເຂົາຕີກັນ ເຂົາຈັບກັນໄປ ຫາຍໂຕໄປ ກໍຫຼວງຫຼາຍໄພມາກ. ຍິງກັນຕາຍກໍມີ. ເຫັນກັບຕາເບິດທຸກອັນທຸກແນວພີ່ນ້ອງ. ແລ້ວວ່າມັນງ່າຍຫວາ? ບາດພວກມາໃຫຍ່ໃນອາເມລິກາໄດ໋ບາດນີ້ ຕອນນັ້ນພວກນັ້ນກໍຊິອາຍຸ 6 7 ປີ 10 ປີ ບໍ່ຮູ້ອີໂໜອີເໜ ກະມ່ວນ ພໍ່ແມ່ພາມາເດ້. ມາໃຫຍ່ໃນອາເມລິກາແລ້ວລືມໄດ໋ບາງຄົນນະ. ໂອ້ຍ ເຂົາບໍ່ສົນດອກ ເລື່ອງບ້ານເລື່ອງເມືອງເຂົາບໍ່ສົນ ເຂົາບໍ່ສົນໃຈການບ້ານການເມືອງ ບໍ່ມີປະໂຫຍດ. ຈັ່ງຊັ້ນກໍມີ ກໍບໍ່ເປັນຫຍັງ ນານາຈິດຕັງພີ່ນ້ອງ ບໍ່ເປັນຫຍັງ ເພາະວ່າພໍ່ແມ່ບໍ່ໄດ້ບອກໃຫ້ຮູ້ເດ້ ພໍ່ແມ່ບໍ່ໄດ້ເລົ່າໃຫ້ຟັງ. ແຕ່ຂ້າພະເຈົ້ານີ້ເລົ່າເບິດໃຫ້ລູກໃຫ້ຫຼານຟັງ ແລະ ເລົ່າໃຫ້ພີ່ນ້ອງຟັງທົ່ວໂລກວ່າມັນເກີດຫຍັງຂຶ້ນ. ຄວາມບໍ່ເປັນທຳ ກາງຄືນມາເຂົາຈັບໄປຂ້າ ເຂົາຈັບໄປຂັງ ຫາຍໂຕ ຜົວພັດເມຍ ເມຍພັດລູກ ພໍ່ພັດແມ່. ຂ້າພະເຈົ້າຊິເລົ່າເຄັດໜຶ່ງ ທີ່ຂ້າພະເຈົ້າຈຳໃຈຝັງໃຈໄວ້ ເຄັດໜຶ່ງ ຄົນບ້ານສະຄຶນ ເມຍລາວຊື່ນາງຫຼ້າ ຄົນໄທດຳ. ຄົນບ້ານສະຄຶນນີ້ ເຂົາຮ້ອງວ່າຍານາງຕົ້ນເນາະ ເວົ້າຊື່ໂລດໂຕນີ້. ຂ້າພະເຈົ້າຮູ້ຈັກຮອດພໍ່ຮອດແມ່ຂ້າພະເຈົ້າ ເຂົາເຈົ້າພຸ້ນແຫຼະ. ຍານາງຕົ້ນ ແຕ່ງງານກັບສາວຫຼ້າ ລາວໄດ້ຍານາງຕົ້ນ ຍານາງຕົ້ນກໍຊິແມ່ນຮ້ອຍຕີຮ້ອຍໂທນີ້ແຫຼ້ວ. ແຕ່ງງານກັນໝາດໆ ຕອນນັ້ນລາວກໍຊິມີປະມານ 30 ປີ ຂ້າພະເຈົ້ານີ້ 20 ກວ່າປີ 23 ປີ ລາວ 30 ປີປະມານ ຫຼືວ່າ 27 ຍານາງຕົ້ນນະ ລາວໄດ້ຍານາງປະມານ 30 ປີໄປ ສາວຫຼ້າກໍເປັນຄົນງາມເດ້.